ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ສະບາຍດີເດີພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ທັງຢູ່ຕ່າງປະເທດນຳເດີ. ມື້ນີ້ໄດ້ມາຮ່ວມໃນງານສ້າງຂະບວນການອອກແຮງງານຢູ່ທີ່ວັດພີ່ນ້ອງ ມາເພື່ອວ່າຕ້ອນຮັບບຸນເນາະພີ່ນ້ອງເນາະ ບຸນພະເວດທີ່ເຮົາຈະເຮັດໃນຕໍ່ໜ້ານີ້ເນາະ. ແລ້ວກະເພິ່ນກະຊິສົມໂພດພະນຳພີ່ນ້ອງ ແລ້ວກະສົມໂພດຫໍກອງທີ່ວ່າເຮົາໄດ້ຕ້ອນຮັບໃນມື້ກ່ອນ ແລ້ວກະສົມໂພດແມ່ນາງທໍລະນີ ແລ້ວກະສົມໂພດຫົວຄັນໄດທາງຂຶ້ນແຄມທ່າພີ່ນ້ອງ ທີ່ວ່າເພິ່ນໄດ້ສ້າງເນາະ. ມື້ນີ້ເພິ່ນໄດ້ມາອອກແຮງງານເນາະ ເພິ່ນສ້າງຂະບວນການອອກແຮງງານຢູ່ທີ່ວັດບ້ານນາປ່າອ້ອຍ ວັດບ້ານຊານົນເນາະ ວັດດຽວກັນແຫຼະ. ນີ້ ຕອນນີ້ເພິ່ນກຳລັງເທພື້ນຢູ່ເດີພີ່ນ້ອງເດີ ເບິ່ງນຳກັນເດີພີ່ນ້ອງ. ດຽວເຮົາໄປເບິ່ງນຳກັນເດີພີ່ນ້ອງເດີ ຢ່າຊິຟ້າວໄປໃສ ເບິ່ງນຳກັນກ່ອນ. ເຮົາຊິໄດ້ຖ່າຍເບິ່ງຕອນເພິ່ນເທພື້ນ ແລ້ວກະເພິ່ນກຳລັງເຮັດພະຢູ່ ກະບໍ່ທັນແລ້ວພີ່ນ້ອງ ແລ້ວກະເພິ່ນກະເຮັດຫໍພະນຳອີກພີ່ນ້ອງ. ໄປເບິ່ງນຳກັນເດີພີ່ນ້ອງເດີ ຢ່າຊິຟ້າວໄປໃສ. ຕອນນີ້ ມື້ນີ້ແມ່ນມື້ວັນເສົາເດີພີ່ນ້ອງເດີ. ທຸກໆວັນເສົາ ຊາວບ້ານປ່າອ້ອຍ ຊາວບ້ານຊານົນຂອງເຮົາເນາະ ກໍໄດ້ມາສ້າງຂະບວນການອອກແຮງງານ. ນີ້ເພິ່ນເທພື້ນແລ້ວ ຫຼາຍເສົາແລ້ວພີ່ນ້ອງ ເພິ່ນໄດ້ມາເທພື້ນ ເພິ່ນນັດກັນເອົາເປັນວັນເສົາຂອງທຸກໆທິດເນາະ. ເພິ່ນເທພື້ນຫຼາຍໆແລ້ວ. ນີ້ແມ່ນປະຊາຊົນພີ່ນ້ອງຊາວບ້ານ ສອງບ້ານເຮົາເນາະ ສອງຄຸ້ມ ເພິ່ນໄດ້ມາອອກແຮງງານເທພື້ນເພື່ອຕ້ອນຮັບງານບຸນໃນຕໍ່ໜ້າທີ່ວ່າເຮົາຈະຈັດຂຶ້ນເນາະ. ນີ້ແມ່ນການສົມທົບທຶນລະຫວ່າງພີ່ນ້ອງສອງຄຸ້ມ ບ້ານນາປ່າອ້ອຍກັບບ້ານຊານົນ ເພິ່ນໄດ້ຮ່ວມທຶນກັນ ສົມທົບທຶນສ້າງວັດວາອາຮາມເນາະ. ພີ່ນ້ອງທີ່ຢູ່ໃກ້ຢູ່ໄກ ກະຖ້າມີຜູ້ໃດເຫຼື້ອມໃສສັດທາທາງພຸດທະສາສະໜາເນາະ ຢາກສ້າງຮ່ວມ ພີ່ນ້ອງບ້ານປ່າອ້ອຍ ບ້ານຊານົນເຮົາເນາະ ກະສາມາດສ້າງໄດ້ເດີພີ່ນ້ອງເດີ ເພື່ອວ່າຊິໄດ້ເປັນພີ່ເປັນນ້ອງກັນໃນຕໍ່ໄປເນາະ. ດຽວຊິພາພີ່ພານ້ອງໄປເບິ່ງເພິ່ນສ້າງພະຢູ່ເບື້ອງຫໍແຈກເບື້ອງນັ້ນເດີພີ່ນ້ອງເດີ ໄປເບິ່ງນຳກັນເດີ. ຕໍ່ໄປນີ້ເຮົາຊິໃຫ້ພີ່ນ້ອງໄດ້ເຫັນການສ້າງຫໍພະເນາະ ຫໍພະທີ່ພີ່ນ້ອງຊາວບ້ານສອງກຸ່ມ ປ່າອ້ອຍ ແລະ ຊານົນ ເພິ່ນໄດ້ສ້າງຫໍພະ ແລ້ວກະສ້າງພະນຳອີກເນາະພີ່ນ້ອງເນາະ. ນີ້ແມ່ນເພິ່ນກຳລັງສ້າງຢູ່ເນາະພີ່ນ້ອງເນາະ. ຊ່າງເພິ່ນກຳລັງເຮັດ ເພິ່ນໄດ້ຈ້າງຊ່າງມາເນາະພີ່ນ້ອງເນາະ. ເພິ່ນໄດ້ສົມທົບທຶນຮ່ວມກັນລະຫວ່າງພີ່ນ້ອງສອງກຸ່ມ ເພິ່ນໄດ້ຈ້າງຊ່າງມາສ້າງ. ນີ້ແມ່ນຫໍພະທີ່ເພິ່ນກຳລັງຈະສ້າງຢູ່ເນາະ ເພິ່ນກຳລັງສ້າງຢູ່ຕອນນີ້. ນີ້ຢູ່ເບື້ອງນີ້ເພິ່ນກຳລັງເຮັດພະຢູ່ ຊ່າງເພິ່ນກຳລັງເຮັດພະ ທີ່ວ່າເພິ່ນຊິສົມໂພດໃນມື້ແຮມ 5 ຄ່ຳເດືອນ 4 ເນາະ ເພິ່ນຊິສົມໂພດເນາະ. ແມ່ນ. ແລ້ວເພິ່ນກໍຊິເຮັດພ້ອມກັບບຸນພະເວດນຳເລີຍ. ນີ້ແມ່ນຊ່າງພະ ໂອ້ຍ ເພິ່ນເຮັດພະງາມເດ້ພີ່ນ້ອງເອີຍ. ແສງແດດຈ້າຫຼາຍພີ່ນ້ອງເອີຍ. ຖ່າຍຢູທູບ. ຊ່າງເພິ່ນກຳລັງແຕ້ມ ເພິ່ນກຳລັງສ້າງພະ ຕົບແຕ່ງພະພຸດທະຮູບໃຫ້ຈົບໃຫ້ງາມ. ພະທີ່ເພິ່ນສ້າງກໍຫຼາຍອົງເດີພີ່ນ້ອງເດີ. ພີ່ນ້ອງຊາວບ້ານເພິ່ນໄດ້ຮ່ວມກັນສ້າງພະ. ຊ່ອງເຮັດກິນຄົວບ້ານໆ ເຂົ້າໄປເບິ່ງແດ່ເດີ. ແມ່ນ ຊ່ອງຂອງຄົນລາວເຮົານີ້ແຫຼະ ຂອງເຮົາເອງນີ້ແຫຼະ ກຳລັງເຮັດ. ນີ້ ອ້າຍເພິ່ນກຳລັງຕົບແຕ່ງພະພຸດທະຮູບເນາະ ພະພຸດທະຮູບ. ພະພຸດທະຮູບຫຼາຍອົງເດີພີ່ນ້ອງເດີ ນີ້ ສອງ ສີ່ ຫົກ ເຈັດອົງເນາະ. ພະປະຈຳວັນເກີດ. ໂອ້ ເປັນພະປະຈຳວັນເກີດຂອງເຮົາເນາະ ຊາວພຸດທະສາສະໜາເຮົາເນາະ. ມື້ໜ້າມີໂອກາດຊິໄດ້ມາຖ່າຍຕອນທາສີເນາະ ທາສີແລ້ວ ໃກ້ໆຊິຮອດມື້ງານ ເຮົາກໍຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງອີກເດີ ເບິ່ງນຳກັນເດີ ຢ່າລືມເຂົ້າມາເບິ່ງເດ້. ນີ້ເບື້ອງນີ້ກໍແມ່ນຫໍພະເນາະ ເພິ່ນສ້າງໃກ້ໆກັນ. ເບື້ອງນີ້ກໍແມ່ນຫໍພະ ຢູ່ໃກ້ໆກັນກັບເພິ່ນສ້າງນີ້ແຫຼະ. ພີ່ນ້ອງເພິ່ນໄດ້ມາອອກແຮງງານຮ່ວມກັນເນາະ ເພິ່ນສວນຂີ້ຫີນຂີ້ຊາຍຢູ່ເບື້ອງນັ້ນ. ນີ້ແມ່ນບໍລິເວນວັດບ້ານນາປ່າອ້ອຍ ບ້ານສະໜົນເນາະ. ບ້ານນາປ່າອ້ອຍກັບບ້ານສະໜົນນີ້ແມ່ນອັນສອງຄຸ້ມພີ່ນ້ອງ ແຕ່ວ່າວັດດຽວກັນ ເພິ່ນໄດ້ມາສ້າງມາສາຮ່ວມກັນ ເພິ່ນໃຊ້ວັດດຽວກັນເປັນບ່ອນສັກກາລະບູຊາເດີພີ່ນ້ອງເດີ. ນີ້ແມ່ນບໍລິເວນຫໍແຈກບ້ານເຮົາເນາະພີ່ນ້ອງເນາະ ຫໍແຈກບັດບ້ານເຮົາ. ນີ້ຍ່າງໄປເບິ່ງບ່ອນເພິ່ນອອກແຮງງານອີກກ່ອນພີ່ນ້ອງ. ຊິມີຜູ້ເຖົ້າຜູ້ແກ່ ຊາວໜຸ່ມບ້ານເນາະ ເພິ່ນໄດ້ມາສ້າງຂະບວນການ. ບໍລິເວນແຖວນີ້ນີ້ ເບື້ອງຫຼັງໆມານີ້ແມ່ນເພິ່ນອັນນັ້ນເນາະ ເພິ່ນໄດ້ເທແລ້ວໃນມື້ກ່ອນ ໃນວັນເສົາກ່ອນເນາະ ແຖວນີ້ ບໍລິເວນແຖວນີ້ ເພາະວ່າທຸກໆວັນເສົາເພິ່ນໄດ້ນັດກັນ ຊາວບ້ານສອງກຸ່ມ ສອງອັນນີ້ເພິ່ນໄດ້ນັດກັນມາສ້າງຂະບວນການເທພື້ນອ້ອມຫໍແຈກເດີພີ່ນ້ອງເດີ. ນີ້ ເຮົາມາຖ່າຍເບິ່ງຫົວຄັນໄດທາງຂຶ້ນ ທາງຂຶ້ນຈາກແຄມທ່າແມ່ນ້ຳຂອງ ມາເບິ່ງນຳກັນເນາະ. ນີ້ເພິ່ນສ້າງເປັນຮູບພະຍານາກຢູ່ແຄມຫົວຄັນໄດພີ່ນ້ອງ. ຮູບຫົວຄັນໄດເພິ່ນສ້າງເປັນຮູບນາກເນາະ ນາກສອງໂຕງາມໆ ພີ່ນ້ອງ. ຊິຍ່າງລົງໄປເບິ່ງທາງລຸ່ມເນາະພີ່ນ້ອງເນາະ. ນີ້ ໂອ້ຍ ແຕ່ແມ່ນເພິ່ນເຮັດງາມເນາະ ຊ່າງຫັ້ນແມ່ນເພິ່ນ ຊ່າງຜູ້ດຽວຫັ້ນແຫຼະ ທີ່ວ່າເຮັດພະຫວ່າງກີ້ນີ້. ເພິ່ນຊ່າງຕົບຊ່າງແຕ່ງອີ່ຫຼີເດ້ພີ່ນ້ອງເອີຍ. ຫົວຄັນໄດກະຈົບກະງາມ ຫົວຄັນໄດແຄມທ່າແມ່ນ້ຳຂອງ. ນີ້ຍ່າງລົງໄປເບິ່ງເນາະ. ຕອນນີ້ກະແສງແດດຈ້າຫຼາຍພີ່ນ້ອງ ແຕ່ວ່າເຮົາໄດ້ມີໂອກາດໄດ້ມາຖ່າຍໃນຕອນນີ້ ກະເລີຍວ່າຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງເລີຍເນາະ. ນີ້ ຂຶ້ນມານີ້ກະເປັນສິມເນາະພີ່ນ້ອງເນາະ ຢູ່ເບື້ອງນີ້. ຂຶ້ນມາເບື້ອງນີ້ກະແມ່ນ ນີ້ ເພິ່ນອອກແຮງງານຢູ່ເບື້ອງນີ້. ນີ້ເພິ່ນອອກແຮງງານຢູ່ເບື້ອງນີ້ ເພິ່ນກຳລັງຊິເທພື້ນ ເທພື້ນອັນກັນເປື້ອນເດີ ບໍ່ໃຫ້ວັດວາອາຮາມໄດ້ເປື້ອນໃນຍາມຝົນເນາະ. ນີ້ພີ່ນ້ອງເພິ່ນໄດ້ມາຮ່ວມອອກແຮງງານນຳເນາະ. ນີ້ ງົວມາເບື້ອງນີ້ກໍເປັນຮູບນາກ. ນີ້ຮູບນາກ ນາກຂຶ້ນມາຈາກແຄມທ່າ. ນີ້ ເບື້ອງນີ້ກໍເປັນພະພຸດທະຮູບໃຫຍ່ເນາະ ພະພຸດທະຮູບໃຫຍ່ ທີ່ວ່າເພິ່ນໄດ້ສົມໂພດໃນມື້ກ່ອນ ໃນປີ ຫຼາຍປີແລ້ວພີ່ນ້ອງ ພະພຸດທະຮູບໃຫຍ່ ສາມອົງນີ້ເພິ່ນໄດ້ສົມໂພດໄດ້ຫຼາຍປີແລ້ວ. ມາເບື້ອງນີ້ກໍແມ່ນຫໍກອງ ຫໍກອງທີ່ວ່າເພິ່ນເອົາກອງມາເຄນໃນມື້ກ່ອນຫັ້ນເນາະ ແຕ່ວ່າເພິ່ນບໍ່ທັນໄດ້ສົມໂພດເທື່ອ ເພິ່ນຊິຖ້າສົມໂພດພ້ອມກັນກັບພະພຸດທະຮູບ ສົມໂພດພ້ອມກັນກັບຫົວຄັນໄດທາງຂຶ້ນແຄມທ່າ ແລ້ວກະແມ່ນາງທໍລະນີ ແລ້ວກະເພິ່ນຊິເຮັດບຸນພະເວດນຳເລີຍເນາະ ໃນມື້ແຮມ 5 ຄ່ຳເດືອນ 4 ກົງກັບວັນທີ 11 ພີ່ນ້ອງ ທີ 11 ເດືອນ 3 ປີ 2023 ເຮົານີ້ເນາະ. ນີ້ແມ່ນຮູບແມ່ນາງທໍລະນີພີ່ນ້ອງ ແມ່ນາງທໍລະນີເພິ່ນກໍໄດ້ສ້າງໄດ້ຫຼາຍປີແລ້ວ ແຕ່ວ່າເພິ່ນບໍ່ທັນໄດ້ສົມໂພດເທື່ອ ເພິ່ນບໍ່ທັນໄດ້ສົມໂພດແມ່ນາງທໍລະນີຢູ່ອັນຂ້າງຫົວຄັນໄດທາງຂຶ້ນສິມບາດບ້ານເຮົາເນາະ ມີສອງອົງ ມີອົງໜຶ່ງ ໃກ້ຊິຮອດມື້ອັນເພິ່ນສົມໂພດແມ່ນາງທໍລະນີນີ້ ເພິ່ນກໍຊິໄດ້ມາຕົບແຕ່ງໃໝ່ເນາະ ເພາະວ່ານີ້ເພິ່ນເຮັດແລ້ວແລ້ວ ເພິ່ນເຮັດດົນແລ້ວ ຕອນນີ້ ສີກໍຢາກຈາງໄປແດ່ແລ້ວ ເພິ່ນຊິມາຕົບແຕ່ງຕື່ມອີກວ່າຊັ້ນເດ້ ພີ່ນ້ອງເອີຍ. ນີ້ແມ່ນບໍລິເວນວັດບ້ານນາປ່າອ້ອຍ ບ້ານສະໜົນ. ມາຮອດນີ້ ສຳລັບການສ້າງຂະບວນການເນາະ ການສ້າງຂະບວນການອອກແຮງງານເທພື້ນອ້ອມຮອບຫໍແຈກຢູ່ວັດປ່າອ້ອຍສະໜົນ ກໍຖືວ່າເປັນອັນສຳເລັດເສັດສິ້ນແລ້ວເນາະພີ່ນ້ອງເນາະ ກະຈົບງາມຂອງເພິ່ນໄດ໋ພີ່ນ້ອງເອີຍ ເພິ່ນເຮັດຈົບງາມ. ນີ້ທາງຫຼັງນີ້ເດ້ພີ່ນ້ອງເອີຍ ເນາະ ເຮົາເອງໃນນາມເປັນລູກຫຼານພໍ່ແມ່ພີ່ນ້ອງຊາວບ້ານປ່າອ້ອຍສະໜົນເນາະ ຂໍແຈ້ງມາຫາ ມາຍັງອັນອອກຕົນຍາດໂຍມ ເພື່ອນມິດສະຫາຍ ພີ່ນ້ອງທີ່ຢູ່ໃກ້ແລະໄກ ຊາບທົ່ວເຖິງກັນວ່າ ໃນມື້ແຮມ 5 ຄ່ຳເດືອນ 4 ເນາະ ກົງກັບວັນທີ 11 ເດືອນ 3 ປີ 2023 ເນາະ ທາງບ້ານປ່າອ້ອຍສະໜົນເຮົາຊິໄດ້ຈັດງານສົມໂພດພະພຸດທະຮູບຂຶ້ນເນາະ ພະພຸດທະຮູບນີ້ເຈັດອົງເດີພີ່ນ້ອງເດີ ເຈັດອົງ ເຊິ່ງເປັນພະວັນເກີດເດີ ແລ້ວກະສົມໂພດພະແມ່ນາງທໍລະນີເນາະ ຢູ່ທາງຫຼັງເຮົານີ້ ສອງອົງພີ່ນ້ອງ ຢູ່ເບື້ອງນີ້ອົງໜຶ່ງ ຢູ່ຂ້າງຫົວຄັນໄດທາງຂຶ້ນສິມພີ່ນ້ອງ ແລ້ວກະສົມໂພດຫໍກອງທີ່ວ່າເພິ່ນມາມອບໃນມື້ກ່ອນເນາະ ແລ້ວກະສົມໂພດຫົວຄັນໄດທາງຂຶ້ນຈາກທ່າແມ່ນ້ຳຂອງນີ້ ຢູ່ທາງຫຼັງເຮົານີ້ເນາະ. ແລ້ວກະມື້ຕໍ່ມາເນາະ ເປັນມື້ວັນທີ 12 ເດືອນ 3 ປີ 2023 ເນາະ ເປັນມື້ຕັ້ງກອງບຸນພະເວດ ແລ້ວກະແຫ່ພະເວດສັນດອນເຂົ້າເມືອງ. ມື້ຕໍ່ມາເປັນມື້ວັນທີ 13 ເດືອນ 3 ປີ 2023 ເປັນມື້ເທດເນາະ ເທດພະເວດສັນດອນ. ໃນມື້ນັ້ນເພິ່ນກະຊິມີການເທດເນາະ ຄູບາເພິ່ນຊິໄດ້ເທດເບິດມື້ເດີ. ແລ້ວກະມື້ຕໍ່ມາເປັນວັນທີ 14 ເດືອນ 3 ປີ 2023 ເນາະ ເປັນມື້ຕັກບາດຖວາຍສັງຄະທານ ແລະ ເລີກແລ້ວໃນວັນນັ້ນເນາະ. ແລ້ວກະອັນເຮົາເອງເນາະ ຢາກຂໍເຊີນອອກຕົນຍາດໂຍມ ເພື່ອນມິດສະຫາຍ ພີ່ນ້ອງທີ່ຢູ່ໃກ້ແລະໄກ ຂໍເຊີນເດີ ຂໍເຊີນເດີ ມາຮ່ວມເປັນເຈົ້າສັດທາ ມາຮ່ວມອຸປະໂມທະນາໃນງານບຸນຂອງບ້ານເຮົາທີ່ເຮັດໃນຄັ້ງນີ້ເດີ. ສຳລັບຄລິບນີ້ກະຊິໄດ້ຂໍລາພີ່ລານ້ອງໄປກ່ອນເດີ. ຝາກກົດໄລ້ ກົດແຊ ກົດຕິດຕາມ ແລ້ວກະກົດກະດິ່ງກິ້ງໆໆໆໃຫ້ຊ່ອງຂອງເຮົາແດ່ເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆທີ່ເບິ່ງຄລິບຂອງເຮົາແຕ່ຕົ້ນຈົນຈົບ. ບາຍບາຍ.